ໄປເບິ່ງບົດສະຫຼຸບ ໄປເບິ່ງຄວາມພາກພູມໃຈຂອງທີມຫຼານນ້ອຍເຍົາວະຊົນລາວເຮົານະ ກໍຄືທາງດ້ານສະໂມສອນ WG ນາຄານະ ສະໂມສອນບານເຕະເຍົາວະຊົນລາວເຮົາ ຮຸ່ນບໍ່ເກີນ 11 ປີ ກໍສາມາດສ້າງປະຫວັດສາດນະ ສາມາດລົງສະໜາມນັດສຸດທ້າຍຂອງຮອບແບ່ງກຸ່ມ ສາມາດສະເໝີທາງດ້ານແຊ້ມສີ່ສະໄໝຊ້ອນ ກໍຄືທາງດ້ານບາເຊໂລນາ U11 ປີນະ ສ້າງປະຫວັດສາດນະ ເຂົ້າຮອບ 16 ທີມສຸດທ້າຍເປັນຄັ້ງທຳອິດນະ ເພາະວ່າ 2 ປີກ່ອນໜ້ານີ້ມັນບໍ່ສາມາດຜ່ານເຂົ້າຮອບ 16 ທີມສຸດທ້າຍໄດ້ເນາະ ໃນລາຍການ TAR U11 Promises 2026 ເນາະ ຢູ່ທີ່ປະເທດສະເປນ ໃນເມືອງບາເຊໂລນາເປັນເຈົ້າພາບນະ ກໍຖືວ່າເປັນອີກໜຶ່ງປະຫວັດສາດຂອງວົງການບານເຕະເຍົາວະຊົນລາວເຮົາເນາະ. ເຊິ່ງມື້ນີ້ເຮົາຈະໄປເບິ່ງບົດສະຫຼຸບລະອຽດໜ້ອຍໜຶ່ງເນາະ ເພາະວ່າຫຼາຍຄົນກໍຍັງຂ້ອງໃຈກັນຢູ່ວ່າທີມເຮົາເຂົ້າຮອບ 16 ທີມສຸດທ້າຍໃນຖານະອັນດັບທີ 1 ຫຼືອັນດັບທີ 2 ດຽວຈະໄປເບິ່ງນຳກັນ ກໍຄືທີມຫຼານນ້ອຍເຍົາວະຊົນລາວເຮົາສາມາດຜ່ານເຂົ້າຮອບ 16 ທີມສຸດທ້າຍໃນຖານະອັນດັບທີ 2 ທີ່ດີທີ່ສຸດ ຈຳນວນໜຶ່ງໃນສີ່ທີມນະ ເພາະລາຍການນີ້ມີຢູ່ 12 ກຸ່ມເນາະ ເພິ່ນຈະຄັດເອົາທີ 1 ເນາະ ເຂົ້າໄປຮອບ 16 ທີມສຸດທ້າຍ ກໍຈະມີຢູ່ 12 ທີມ ສ່ວນອີກສີ່ທີມ ມັນຈະຄັດເອົາທີມອັນດັບທີ 2 ທີ່ດີທີ່ສຸດເນາະ ຈຳນວນສີ່ທີມດ້ວຍກັນນະ ເຊິ່ງວ່າ WG ນາຄາກໍສ້າງຜົນງານຢ່າງໂດດເດັ່ນນະ ກໍສາມາດມີ 10 ຄະແນນເທົ່າກັບທາງດ້ານບາເຊໂລນາ ແຕ່ວ່າປະຕູໄດ້ເສຍບາເຊໂລນາມີເຖິງບວກ 27 ປະຕູ ສ່ວນວ່າທີມຈາກລາວເຮົາບວກ 25 ປະຕູ ກໍຖືວ່າໄດ້ທີ 2 ທີ່ດີສຸດ ຜ່ານເຂົ້າຮອບໄປ. ໄປເບິ່ງຜົນງານກັນແດ່ໃນຮອບແບ່ງກຸ່ມນະ ກໍປະມານນີ້ນະ ດ້ານທຳອິດມາຊະນະທາງດ້ານ SID ຫຼືວ່າ Soccer IQ ທີມຈາກສະຫະລັດອາເມລິກາໄປ 3-1 ສ່ວນວ່າບາເຊໂລນາມາຊະນະ Soccer IQ ເນາະ ທີມຈາກອາເມລິກາໄປ 4-1 ນະ. ນັດທີສອງ ທີມລາວເຮົາເນາະ ຊະນະທາງດ້ານ BST ທີມຈາກໂປແລນໄປ 9-0 ເນາະ ສ່ວນວ່າທາງດ້ານບາເຊໂລນາມັນຖະຫຼົ່ມທາງດ້ານ UD Taradell ທີມຈາກສະເປນດ້ວຍກັນ 17 ປະຕູຕໍ່ 0 ໄປຂາດລອຍກັນເລີຍ. ສ່ວນນັດທີສາມເນາະ ທີມຈາກລາວເຮົາກໍສາມາດຖະຫຼົ່ມທາງດ້ານ UD Taradell ໄປ 14 ປະຕູຕໍ່ 0 ນະ ແຕ່ວ່າກໍຍັງໜ້ອຍກວ່າບາເຊໂລນາຢູ່ເນາະ ສ່ວນບາເຊໂລນາມັນຖະຫຼົ່ມທາງດ້ານ BST ທີມຈາກໂປແລນໄປ 7-0. ນັດສຸດທ້າຍມັນເຈີກັນເອງເນາະ ກໍຄືບາເຊໂລນາພົບກັບທາງດ້ານ WG ນາຄາ ກໍຖືວ່າຍິງໄປໄດ້ຜູ້ລະໜຶ່ງປະຕູ ສ່ວນວ່າລາວເຮົາມັນໄດ້ຈາກແອັດຊິດຂອງທາງດ້ານອະນຸສັກ ບິດກຸນ ແອັດຊິດໃຫ້ກັບທາງດ້ານເບີ 11 ສາຍຟ້າ ໃຊ້ຄວາມສາມາດສະເພາະຕົວຍິງຈັງຫວະນີ້ເຂົ້າໄປ ຖືວ່າເປັນປະຕູສຳຄັນກໍໄດ້ນະ ເຮັດໃຫ້ທີມເຂົ້າຮອບໃນຖານະອັນດັບທີ 2 ທີ່ດີສຸດໆນະ. ດຽວໄປເບິ່ງຕາລາງໃນຮອບ 16 ທີມສຸດທ້າຍນະ ກໍປະມານນີ້ນະ. ບາເຊໂລນາຈະໄດ້ພົບກັບທາງດ້ານເອສປັນຍໍ ທີມຈາກສະເປນດ້ວຍກັນ ແຊ້ມກຸ່ມ A ເນາະ ພົບກັບທີ 2 ຂອງກຸ່ມໃດ ແອດກໍບໍ່ແນ່ໃຈເນາະ ບໍ່ທັນໄດ້ເບິ່ງເທື່ອເນາະ ກໍປະມານນີ້ນະ. ສ່ວນວ່າລາວເຮົາເນາະ ມັນຈະໄດ້ພົບກັບທາງດ້ານແຊ້ມກຸ່ມ L ເນາະ ຈະເປັນທາງດ້ານຕູຣູສ FC ເປັນທີມດັງຈາກປະເທດຝຣັ່ງນະ ທີມເຍົາວະຊົນມັນຢູ່ໃນລະດັບແຖວໜ້າຂອງປະເທດຝຣັ່ງກໍໄດ້ ຕູຣູສເນາະ ຈະມີນັກເຕະທີ່ວ່າຮູບຮ່າງສູງເນາະ ທີ່ປີທີ່ຜ່ານມາກໍເຂົ້າເຖິງຮອບສີ່ທີມສຸດທ້າຍນະ ໃນປີ 2023 ພຸ້ນແຫຼະ ຖ້າແອດຈື່ບໍ່ຜິດເນາະ ຕູຣູສເນາະ ກໍເປັນອີກໜຶ່ງທີມທີ່ໜ້າຈັບຕາເນາະ. ຜົນງານຂອງເພິ່ນກໍແມ່ນມີ 10 ຄະແນນເທົ່າກັນ ສະເໝີນັດດຽວ ຊະນະສາມນັດ ກໍຖືວ່າຜົນງານບໍ່ໜ້າທຳມະດາ ກໍຖ້າຕິດຕາມເນາະ. ຜົນການແຂ່ງຂັນໃນມື້ນີ້ເນາະ 3 ພຶດສະພາ 2026 ເວລາໃນບ້ານເຮົາມັນ 15 ໂມງ 30 ນາທີ ກໍຖ້າຕິດຕາມກັນແລ້ວກັນນະ. ຖ້າແອດສະດວກ ແອດຈະມີການໄລຟ໌ສົດຕໍ່ໃຫ້ເບິ່ງກໍແລ້ວກັນເນາະ ກໍຖ້າເບິ່ງຕິດຕາມກັບ ກໍປະມານນີ້ໃນບົດສະຫຼຸບຮອບແບ່ງກຸ່ມ ແລະກະການໄປຕໍ່ໃນຮອບ 16 ທີມສຸດທ້າຍ ກໍຈະມີຢູ່ທີມບາເຊໂລນາພົບເອສປັນຍໍນ ທີມຈາກສະເປນດ້ວຍກັນ, ແອັດເລຕິກເຊກາ ທີມຈາກສະເປນພົບກັບທາງດ້ານ SC ບຣາກາ ທີມຈາກໂປຣຕຸເກດນະ. ສ່ວນອີກຄູ່ໜຶ່ງແມ່ນ FC ອັນດອຣາ ພົບກັບທີມຄິໂຣນາ FC ໜ້າຈະເປັນທີມຈາກສະເປນທັງສອງນະ. ຄູ່ຕໍ່ມາຈະເປັນທາງດ້ານເຊວີຍາ FC ພົບກັບທາງດ້ານຊູເປີເຣສ ຄລາສ ເຊວີຍາແມ່ນທີມດັງຈາກສະເປນເນາະ. ຄູ່ຕໍ່ມາຈະເປັນທາງດ້ານວິລາເຣຍລ FC ທີມດັງຈາກສະເປນ ພົບກັບທາງດ້ານ RCDE ເຮລຊິງກິນະ ທີມຈາກປະເທດນໍເວ ປະມານນີ້ນະ. ສ່ວນຄູ່ຕໍ່ມາທາງດ້ານ AC ມິລານ ທີມດັງຈາກປະເທດອີຕາລີນະ ພົບກັບທາງດ້ານແອັດເລຕິໂກ ມາດຣິດ ທີມດັງຈາກສະເປນ. ແລ້ວກໍຄູ່ຕໍ່ມາເປັນທາງດ້ານ RCD ມາໂຢການະ ພົບກັບທາງດ້ານເຣຍລ ເບຕິສ ເຣຍລ ເບຕິສແມ່ນທີມດັງຈາກສະເປນ ມີໂອກາດຈະໄດ້ພົບກັບທາງດ້ານທີມຊະນະລະຫວ່າງ WG ນາຄາກັບຕູລູສນະ ກໍມີໂອກາດນະ. ສ່ວນໃນຮອບນີ້ນະ ຮອບ 16 ທີມສຸດທ້າຍນະ ທີມຊະນະຈະໄດ້ຜ່ານເຂົ້າຮອບແປດທີມສຸດທ້າຍ. ສ່ວນວ່າທີມທີ່ວ່າເສຍຈະໄດ້ໄປຊິງອັນດັບທີ 9 10 11 12 13 14 15 16 ເນາະ ປະມານນີ້ຈະໄດ້ຊິງກັນ. ຈະຍັງໄດ້ແຂ່ງຂັນຢູ່ອີກ ໜຶ່ງ ສອງ ສາມ ສີ່ນັດເນາະ ແຕ່ລະທີມຈະແຂ່ງຂັນຢູ່ສີ່ນັດດ້ວຍກັນ. ກໍຖ້າຕິດຕາມກັນແລ້ວກັນເນາະ ຜົນງານຂອງທີມຫຼານນ້ອຍເຍົາວະຊົນລາວ WG ນາຄາເນາະ.